ອກຫາເສດສ່ວນມູນຂອງອົງປະກອບແຕ່ລະຊະນິດໃນທາດລະລາຍທີ່ປະກອບດ້ວຍທາດ A 0.5 ໂມນ, B 2.0 ໂມນ ແລະ ນ້ຳ 5.0 ໂມນ. ຕອບ ເຮົາຈະຊອກໄດ້ ນີ້ຄືເສດສ່ວນມູນຂອງອົງປະກອບແຕ່ລະຊະນິດໃນທາດລະລາຍທີ່ປະກອບດ້ວຍທາດ A 0.5 ໂມນ, B 2 ໂມນ ແລະ ນ້ຳ 5 ໂມນ ມີດັ່ງນີ້. ອີງຕາມສູດ X ເທົ່າກັບ N ສ່ວນໃຫ້ກັບຜົນບວກຂອງ N ຈະໄດ້ແມ່ນ XA ເທົ່າກັບ 0.5 ສ່ວນກັບ 0.5 ບວກ 2 ບວກ 5 ເທົ່າກັບ XA ເທົ່າກັບ 1 ສ່ວນ 2 ສ່ວນໃຫ້ກັບ 0.5 ບວກ 2 ບວກ 5 ປ່ຽນເລກທົດສະນິຍົມໃຫ້ຢູ່ໃນຮູບເສດສ່ວນ ຄື 5 ສ່ວນ 10 ແລ້ວຕັດທອນເສດສ່ວນດ້ວຍ 5 1 ສ່ວນ 2 ຈະໄດ້ແມ່ນ XA ເທົ່າກັບ 1 ສ່ວນ 2 ສ່ວນໃຫ້ກັບ 7.5 ຄຳນວນຫາຜົນຮ່ວມຂອງເລກທີ່ເປັນຈຳນວນບວກ ຄືວ່າ 0.5 ບວກ 2 ບວກ 5 ໃຫ້ມັນເປັນຈຳນວນບວກ ກໍຄື 2.5 ບວກ 5 ເທົ່າກັບ 7.5 ແລ້ວປ່ຽນເລກທົດສະນິຍົມໃຫ້ຢູ່ໃນຮູບເສດສ່ວນ ກໍຄືວ່າ 1 ສ່ວນ 2 ສ່ວນ 15 ສ່ວນ 2 ນັ້ນແມ່ນຈາກ 7.5 ໃຫ້ປ່ຽນເປັນເລກທົດສະນິຍົມໃຫ້ຢູ່ເສດສ່ວນ 75 ສ່ວນ 10 ແລ້ວຕັດທອນເສດສ່ວນດ້ວຍ 5 5 2 10 5 ຄູນ 15 ເທົ່າ 75. ແລ້ວ 1 ສ່ວນ 2 ສ່ວນ 15 ສ່ວນ 2 ຕັດ 2 ກັບ 2 ໃຫ້ຢູ່ຕັດທອນເສດສ່ວນດ້ວຍ 2 ແລ້ວໄດ້ XA ເທົ່າກັບ 1 ສ່ວນ 15 ເທົ່າກັບ 0.06 ຫຼື 15 ລົບ 1. ຕໍ່ມາແມ່ນ XB ເທົ່າກັບ 2 ສ່ວນ 0.5 ບວກ 2 ບວກ 5 ເຮົາຄຳນວນຫາຜົນຮ່ວມຂອງເລກທີ່ເປັນຈຳນວນບວກ ຄືວ່າ 0.5 ບວກ 2 ບວກຈຳນວນຕໍ່ໄປນີ້ເປັນ 2.5 ບວກ 5 ເທົ່າກັບ 7.5 ຈຳນວນ ບວກຈຳນວນຕໍ່ໄປນີ້ ກໍຈະໄດ້ XB ເທົ່າກັບ ສອງສ່ວນ 7.5 ປ່ຽນເຫຼັກທົດສະນິຍົມໃຫ້ຢູ່ໃນຮູບເສດສ່ວນ ສອງສ່ວນ 15 ສ່ວນສອງ ກໍຄືວ່າ 7.5 ປ່ຽນເປັນເຫຼັກທົດສະນິຍົມໃຫ້ຢູ່ໃນຮູບເສດສ່ວນ 75 ສ່ວນ 10 ແລ້ວຕັດທອນເສດສ່ວນດ້ວຍຫ້າ ຫ້າ 15 ເທົ່າກັບ 75 ຫ້າສອງ 10 EP ເທົ່າກັບສີ່ສ່ວນ 15 ເທົ່າກັບ 0.26. ເຮັດເສດສ່ວນໃຫ້ຢູ່ໃນຮູບຢ່າງງ່າຍດາຍ ກໍຄືວ່າ ສອງສ່ວນ 15 ສ່ວນສອງ ຂຽນເສດສ່ວນໃນຮູບຂອງການຫານ ສອງຫານໃຫ້ກັບ 15 ສ່ວນໃຫ້ກັບສອງ ຈະເທົ່າກັບ ການຫານເສດສ່ວນໃຫ້ປ່ຽນຈາກເຄື່ອງໝາຍການຫານເປັນຄູນ ແລ້ວກັບເຮັດໃຫ້ເສດສ່ວນເປັນເລກສ່ວນ ກໍຄືວ່າ ສອງຄູນສອງສ່ວນ 15 ແລ້ວຄຳນວນຫາຜົນລັບ ສອງຄູນສອງສ່ວນໃຫ້ກັບ 15 ສອງສອງ ສີ່ ຈະໄດ້ສີ່ ແລ້ວຄູນຈະໄດ້ ດັ່ງນັ້ນຈະເທົ່າກັບ 0.26. ອີກນ້ຳເທົ່າກັບຫ້າສ່ວນ 0.5 ບວກສອງບວກຫ້າ ຈະໄດ້ຫ້າສ່ວນ 7.5 ກໍຄືຄຳນວນຫາຜົນລັບ ຜົນຮ່ວມຂອງເລກທີ່ເປັນຈຳນວນບວກຫ້າສ່ວນກັບ 7.5 ສູນຈຸດ 0.5 ບວກສອງເທົ່າກັບ 2.5 ບວກຫ້າ ບວກຈຳນວນ 2.5 ບວກຫ້າເທົ່າກັບ 7.5. ແລ້ວປ່ຽນຄ່າທົດສະນິຍົມໃຫ້ເປັນເສດສ່ວນ. ຄືຫ້າສ່ວນ 15 ສ່ວນສອງ 7.5 ປ່ຽນທົດສະນິຍົມເສດສ່ວນເປັນ 75 ແລ້ວຕັດທອນເສດສ່ວນດ້ວຍຫ້າ ຫ້າ 15 ໄດ້ 75 ຫ້າສອງ 10 ແລ້ວຈະໄດ້ຫ້າສ່ວນ 15 ສ່ວນສອງ ເສດສ່ວນໃຫ້ຢູ່ໃນຮູບຮ່າງທີ່ງ່າຍດາຍ ກໍຄືວ່າ ຫ້າສ່ວນ 15 ສ່ວນສອງ ຂຽນເສດສ່ວນໃຫ້ຢູ່ຂອງການຫານ ຫ້າຫານ 15 ຫານສອງ ແລ້ວຫານເສດສ່ວນໃຫ້ປ່ຽນຈາກເຄື່ອງໝາຍການຫານເປັນຄູນ ໃຫ້ກັບເສດເປັນສ່ວນ ຄືຫ້າຄູນສອງສ່ວນ 15 ແລ້ວຄຳນວນຕັດທອນເສດສ່ວນດ້ວຍຫ້າ ຫ້າສອງ ຕັດທອນເສດສ່ວນດ້ວຍຫ້າ 8 ເປັນ 2 ສ່ວນໃຫ້ກັບ 3 ເທົ່າກັບ